ຄວາມລົ້ມເຫຼວເປັນພຽງຈຸດພັກ, ບໍ່ແມ່ນຈຸດຈົບ. ຫາກເຈົ້າຍັງມີຄວາມຮູ້, ເຈົ້າຈະກັບມາຍິ່ງໃຫຍ່ກວ່າເດີມໄດ້. ໂຣເບີດ ຄິໂຢຊາກິ, ຊາຍຜູ້ຖືກປະຕິເສດມາຫຼາຍກວ່າ 100 ຄັ້ງ, ຊາຍຜູ້ເຄີຍລົ້ມລະລາຍຈົນຕ້ອງນອນໃນລົດ, ຊາຍຜູ້ກາຍເປັນມະຫາເສດຖີທີ່ສອນໃຫ້ຄົນທົ່ວໂລກສະຫຼາດເລື່ອງການເງິນ. ໂຣເບີດ ຄິໂຢຊາກິ ບໍ່ແມ່ນແຕ່ເປັນພຽງຄົນລວຍ, ແຕ່ເຂົາຄືຄົນທີ່ລົ້ມແລ້ວລຸກໄດ້ຢ່າງຊົງພະລັງຕ່າງຫາກ. ແລະ ນີ້ຄືຫ້າວິທີການທີ່ເຂົາໃຊ້ຈັດການຊີວິດຂອງເຂົາ ໃນມື້ທີ່ເຂົາຕົກຕ່ຳທີ່ສຸດ ແລະ ເຈົ້າເອງກໍສາມາດໃຊ້ມັນໄດ້ ຖ້າມື້ໜຶ່ງຕ້ອງຜະເຊີນໜ້າກັບໜີ້ສິນ ແລະ ຄວາມລົ້ມເຫຼວ. ໜຶ່ງ, ຢືນຢັດ ແລະ ຍອມຮັບວ່າຄວາມລົ້ມເຫຼວຂອງເຈົ້າຄືຄູທີ່ດີທີ່ສຸດ. ເຈົ້າຈະມີຄວາມກ້າຂະໜາດໃດ ຖ້າຕ້ອງລົ້ມລະລາຍ ແລະ ຖືກສັງຄົມເບິ່ງວ່າເຈົ້າເປັນບຸກຄົນທີ່ລົ້ມເຫຼວ? ຄິໂຢຊາກິເຄີຍສ້າງທຸລະກິດ ແລະ ສູນເສຍທຸກຢ່າງ. ເຂົາເຄີຍຕິດໜີ້ຈົນບໍ່ມີແມ້ກະທັ່ງບ້ານທີ່ຈະຢູ່. ແຕ່ສິ່ງທີ່ເຂົາບໍ່ເຄີຍສູນເສຍຄືບົດຮຽນທີ່ໄດ້ຈາກຄວາມລົ້ມເຫຼວ. ຄົນຈົນຢ້ານກົວຄວາມລົ້ມເຫຼວ, ແຕ່ຄົນລວຍຮຽນຮູ້ຈາກມັນຕ່າງຫາກ. ແທນທີ່ຈະຈົມຢູ່ກັບຄວາມທຸກ, ເຂົາກັບໃຊ້ເວລາສຶກສາວ່າຄົນລວຍເຂົາຈັດການບັນຫາແນວໃດ ແລະ ນຳບົດຮຽນເຫຼົ່ານັ້ນມາປ່ຽນແປງຊີວິດຕົວເອງ. ແລ້ວເຈົ້າເດ? ເຈົ້າພ້ອມແລ້ວບໍ່? ພ້ອມທີ່ຈະປ່ຽນແປງຄວາມພ່າຍແພ້ຂອງເຈົ້າໃຫ້ກາຍເປັນຄູ? ເຈົ້າພ້ອມຫຼືຍັງ? ສອງ, ຢືນຢັດ ແລະ ປ່ຽນໜີ້ເສຍໃຫ້ເປັນໜີ້ດີ. ຄົນສ່ວນໃຫຍ່ເມື່ອເຈີບັນຫາໜີ້ສິນ ເລືອກທີ່ຈະໜີ ຫຼື ຈົມຢູ່ກັບມັນ. ແຕ່ຄິໂຢຊາກິໃຊ້ໜີ້ໃຫ້ເປັນປະໂຫຍດ. ເຂົາແຍກໜີ້ອອກເປັນສອງປະເພດ. ໜີ້ເສຍ, ໜີ້ເສຍຄືໜີ້ທີ່ເຮັດໃຫ້ເຂົາຈົນລົງ ແລະ ຕົກຕ່ຳ, ເຊັ່ນ ບັດເຄຣດິດ, ລົດຍົນ, ຂອງໃຊ້ທີ່ບໍ່ຈຳເປັນ. ໜີ້ດີ, ໜີ້ດີຄືໜີ້ທີ່ເຮັດໃຫ້ເຈົ້າລວຍຂຶ້ນ, ເຊັ່ນ ການກູ້ເງິນເພື່ອຊື້ຊັບສິນທີ່ສາມາດສ້າງລາຍໄດ້ໃຫ້ກັບຕົວເຈົ້າ. ແມ້ໃນວັນທີ່ເຂົາບໍ່ມີຫຍັງ, ເຂົາຍັງຄົງລົງທຶນກັບຄວາມຮູ້ດ້ານການເງິນ ແລະ ນຳເງິນທີ່ມີໄປສ້າງກະແສເງິນສົດ. ເພາະເຂົາຮູ້ວ່າ ໜີ້ທີ່ສະຫຼາດຈະເຮັດໃຫ້ເຈົ້າເປັນອິດສະຫຼະພາບທາງດ້ານການເງິນ ແລະ ບໍ່ເຮັດໃຫ້ເຈົ້າເປັນທາດຂອງເງິນ. ແລ້ວເຈົ້າເດ? ໜີ້ຂອງເຈົ້າກຳລັງເຮັດໃຫ້ເຈົ້າລວຍຂຶ້ນ ຫຼື ກຳລັງເຮັດໃຫ້ເຈົ້າຈົນລົງ? ສາມ, ຢືນຢັດ ແລະ ປ່ຽນແປງລາຍໄດ້ຈາກແຮງ ໃຫ້ເປັນລາຍໄດ້ຈາກສະໝອງ. ຕອນທີ່ຄິໂຢຊາກິລົ້ມລະລາຍ, ເຂົາຕະໜັກວ່າ ຖ້າເຈົ້າຫາເງິນຈາກແຮງພຽງຢ່າງດຽວ, ເຈົ້າຈະບໍ່ມີວັນທີ່ຈະເປັນອິດສະຫຼະ. ເຂົາເລີ່ມປ່ຽນວິທີຄິດຈາກການເຮັດວຽກເພື່ອເງິນ ກາຍມາເປັນສ້າງລະບົບໃຫ້ເງິນເຮັດວຽກແທນ. ແມ້ໃນມື້ທີ່ບໍ່ມີເງິນລົງທຶນ, ເຂົາກໍເລີ່ມຈາກສິ່ງທີ່ເຂົາມີ, ຄວາມຮູ້, ຂຽນໜັງສືພໍ່ລວຍສອນລູກ, ຄວາມສາມາດສອນໃຫ້ຄົນອື່ນສະຫຼາດທາງດ້ານການເງິນ, ເຄືອຂ່າຍ. ເຂົາພະຍາຍາມຫາພັນທະມິດທີ່ຊ່ວຍສ້າງລະບົບລາຍໄດ້ ແລະ ນັ້ນເຮັດໃຫ້ເຂົາສາມາດພລິກຊີວິດຈາກບຸກຄົນທີ່ຕິດລົບ ກາຍມາເປັນມະຫາເສດຖີທີ່ມີອິດສະຫຼະພາບທາງດ້ານການເງິນ. ແລ້ວເຈົ້າເດ? ເຈົ້າກຳລັງເຮັດວຽກເພື່ອເງິນ ຫຼື ກຳລັງໃຫ້ເງິນເຮັດວຽກເພື່ອເຈົ້າຢູ່? ສີ່, ຢືນຢັດ ແລະ ອ້ອມຫ້ອມຕົວເຈົ້າດ້ວຍບຸກຄົນທີ່ຄິດໃຫຍ່. ຕອນທີ່ຄິໂຢຊາກິເປັນໜີ້, ເຂົາບໍ່ໄດ້ຢູ່ທ່າມກາງຄົນທີ່ບອກໃຫ້ເຂົາຍອມແພ້, ແຕ່ເຂົາກຳລັງຢູ່ທ່າມກາງຄົນທີ່ຄິດໃຫຍ່ກວ່າເຂົາ. ເຂົາເບິ່ງບັນຫາ, ປຶກສາທາງອອກ. ເຂົາຮຽນຮູ້ຈາກເສດຖີທີ່ປະສົບຜົນສຳເລັດ. ເຂົາສ້າງເຄືອຂ່າຍຂອງຄົນທີ່ມີເປົ້າໝາຍຄ້າຍຄືກັນ. ເພາະເຂົາຮູ້ວ່າເຂົາຈະກາຍເປັນຄ້າຍຄືກັບຫ້າຄົນທີ່ເຂົາໃຊ້ເວລາຢູ່ນຳຫຼາຍທີ່ສຸດ. ແລ້ວເຈົ້າເດ? ມື້ນີ້ເຈົ້າຢູ່ທ່າມກາງບຸກຄົນທີ່ກຳລັງຜັກດັນເຈົ້າໄປສູ່ຄວາມສຳເລັດຢູ່ ຫຼື ເຈົ້າກຳລັງຢູ່ທ່າມກາງຄົນທີ່ກຳລັງຊຸດລັງເຈົ້າລົງ? ຫ້າ, ຢືນຢັດ ແລະ ລົງມືເຮັດ, ແມ້ຈະມີຄວາມຢ້ານກົວກໍຕາມ. ຄິໂຢຊາກິ ບໍ່ໄດ້ປະສົບຜົນສຳເລັດເພາະບໍ່ມີຄວາມຢ້ານກົວ, ແຕ່ເຂົາປະສົບຜົນສຳເລັດເພາະເຂົາບໍ່ເຄີຍປ່ອຍໃຫ້ຄວາມຢ້ານກົວເຂົ້າມາຄວບຄຸມຕົວເຂົາ. ແມ້ຈະລົ້ມເຫຼວ, ແມ້ຈະຜິດພາດ, ເຂົາຍັງຄົງເດີນໜ້າຕໍ່ໄປ, ເພາະເຂົາຮູ້ວ່າຄວາມກົວຈະຫາຍໄປກໍຕໍ່ເມື່ອເຂົາເລີ່ມຕົ້ນ. ແລ້ວເຈົ້າເດ? ເຈົ້າພ້ອມທີ່ຈະກ້າວອອກຈາກຄວາມຢ້ານກົວຫຼືຍັງ? ສຸດທ້າຍແລ້ວ, ເຈົ້າຈະໃຊ້ຊີວິດແບບໃດ? ໂຣເບີດ ຄິໂຢຊາກິ ສອນໃຫ້ຮູ້ວ່າ ຄວາມຈົນບໍ່ໄດ້ຢູ່ທີ່ກະເປົາເງິນ, ແຕ່ມັນຢູ່ທີ່ຄວາມຄິດ. ເຈົ້າຈະໃຊ້ຊີວິດແບບຄົນທີ່ຈົມຢູ່ກັບໜີ້ ຫຼື ເຈົ້າຈະໃຊ້ຊີວິດແບບຄົນທີ່ໃຊ້ໜີ້ເປັນບັນໄດໄປສູ່ຄວາມມັ່ງຄັ່ງ? ແລະ ແນ່ນອນວ່າຂ້ອຍບໍ່ໄດ້ສະໜັບສະໜູນໃຫ້ທຸກຄົນເປັນໜີ້. ສຸດທ້າຍແລ້ວ, ຄົນທີ່ລົ້ມເຫຼວບໍ່ແມ່ນຄົນທີ່ເປັນໜີ້, ແຕ່ຄືຄົນທີ່ປ່ອຍໃຫ້ໜີ້ຄວບຄຸມຊີວິດຂອງຕົວເອງ. ແລ້ວເຈົ້າເດ? ເຈົ້າຈະຢືນຢັດເພື່ອປ່ຽນແປງຊີວິດຕົວເອງ ຫຼື ຈະຍອມແພ້ໃຫ້ກັບໂຊກຊະຕາ? ຖ້າມັກຄລິບນີ້, ກົດໄລ, ກົດແຊ, ກົດຕິດຕາມ, ກົດກະດິ່ງ ແລະ ຕິດຕາມເພຈຄົນຂຽນຝັນໄດ້ທຸກຊ່ອງທາງ. ເຈົ້າຈະໄດ້ບໍ່ພາດອາຫານສະໝອງດີໆ ທີ່ຈະສົ່ງຕົງໄປຫາເຈົ້າໃນທຸກໆມື້.